ນີ້ ເບິ່ງນີ້ຈົນແປ້ນໝົດ ເພິ່ນຢຽບນະ. ຮອຍຕີນເພິ່ນໝົດ. ເພິ່ນປີນ ແຕ່ນີ້ນະ ຮອຍຜ້າ ເພິ່ນປີນແຕ່ທາງນີ້ບໍ່? ນີ້ທາງເທິງນີ້. ກ່ຽວອັນນີ້ເນາະ. ໂດຍ ຊິແມ່ນສອງສາມຄົນ ແລະມີຜູ້ຮັບເອົານີ້ເນາະ. ໂອ້ ປະມານສີ່ຫ້າຄົນນີ້ແຫຼະ. ຂຶ້ນໄດ້ຈັ່ງໃດວະ? ນີ້ເດ້ ເຫັນບໍ່? ເຈົ້າຊົບຫົວເຂົາດູຫະ. ໄດ້ ຊິເປັນຫຍັງ? ໄດ້ບໍ່? ໄດ້. ໃຊ່ຫະ ຄືບໍ່ລົມ? ອ້າວ ລົມຂ້ອຍມັນຕິດ. ສົງໄສເດັກນ້ອຍນະຂຶ້ນນີ້ເນາະ. ເອົາ ບັດນີ້ຜົມຕິດ. ຍັງຍິ້ມຢູ່. ອັນນີ້ໄມໃຫ້ນະວ່ານີ້. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ວານນີ້ພັກຢູ່ວຽງໄຊ ພີ່ນ້ອງເອີຍ ອອກມາແຕ່ເຮືອນປະຕູປືນແກັບ ລົດລົ້ມມາສຸດທາງ ພີ່ນ້ອງເອີຍ. ບໍ່ໄດ້ເປັນຫຍັງຕິເນາະ? ບໍ່ໄດ້ເປັນຫຍັງດອກ ແຕ່ວ່າລົດຂ້ອຍແຫຼະເປັນ ແວ່ນແຕກ ໂລນສອງເລັ່ງເລີຍວານນີ້ ລົດບຽດອີກ ລົດມາລົ້ມຢູ່ທາງເຂົ້າບ້ານປະຕູປືນແກັບອີກ. ໂອ້ຍ ວ່າ ນະບ່າວ ເຮົາເກືອບລົດຕຳມື້ກີ້ນີ້. ເປັນແນວໃດ? ຊື້ໜໍ່ໄມ້ເນາະ ຊອຍໜອງຫຼັກ. ຊື້ໜໍ່ໄມ້? ໂດຍ ມັນມາໄກແຮງກັບເຮົາເຫຼືອໜ້ອຍໜຶ່ງ. ມາຕິດເລີຍ. ໂອ້ ລົດໃຫຍ່ນີ້ບໍ່? ສະບາຍດີ. ໂດຍ ສະບາຍດີເດີ. ມາກັບບ່າວແກ້ວເນາະ ພີ່ນ້ອງເອີຍ. ມາມື້ວານນີ້ບໍ່? ແມ່ນ ມາມື້ວານນີ້. ມາຄັ້ງນີ້ປ່ຽນແປງຫຼາຍເນາະ. ແປງແບບໃດ? ເອົາ ປ່ຽນແປງວ່າ ຄືວ່າເຄື່ອງກໍຫຼາຍຂຶ້ນກວ່າເກົ່າຢູ່. ບໍ່ ແຕ່ວ່າ ເຄື່ອງມາສ່ຳເກົ່າ ແຕ່ເຮົາປ່ຽນຊັ້ນໃໝ່. ໃຊ່ ຄືໄດ້ຍິນຂ່າວວ່າໂຈນເຂົ້າບໍ່? ໂດຍ ເພິ່ນເຂົ້າ ໄດ້ເຂົ້າຢູ່ໝ່ອງໃດນະ? ຢູ່ພຸ້ນ ເຫັນຮອຍຕີນນະ. ໃສ? ອໍ ອັນນີ້ຮູນ້ອຍໆນີ້. ໂດຍ ບໍ່ນ້ອຍແຫຼະ ລະບ່າວເຂົ້າກໍຍັງໄດ້ເດ້. ລະບ່າວເຂົ້າໄດ້ບໍ່? ບໍ່ໄດ້ດອກ ບໍ່ໄດ້ ແຕ່ວ່າເຈົ້ານີ້ໄດ້. ບ່າວໄລ່ຕຸ້ຍບໍ່? ບໍ່ ຄັນລົມ ບໍ່ ຄັນມັນດົມຫົວແລ້ວມັນໄປໄດ້ເບິດໃດ໋. ໂດຍ ດົມຫົວ ຄັນດົມຫົວ ລອຍທຳນີ້ໄດ້. ມັນບໍ່ໄດ້ມີຄົນນອນຢູ່ນີ້ບໍ່? ບໍ່ ບໍ່ໄດ້ນອນ ມີແຕ່ຄືນນີ້ເຮົານອນ. ເກີດເຫດແລ້ວເຮົານອນ. ພາເມຍນອນ. ໜໍ່ໄມ້ຍັງບໍ່ໄດ້ຂາຍ. ຂາຍແລ້ວນະ. ນີ້ບໍ່? ສົ່ງ 20,000 20,000 20,000 ນະ ຊິຊື້ ໃສ່ບໍ່ໄດ້. ອັນນີ້ລາວຊິເອົາຢູ່. ເລືອກໄປ. ທຳໄມເຮົາຊື້ຊອຍໜອງລັງເດ້. ນີ້ 20,000. ເອົາຢາແລ້ວ. ອ້າວ ຂ້ອຍຂຶ້ນຫຼອດກໍຍັງໄດ້. ຊື້ກາງຄືນບໍ່ ຫຼືກາງເວັນ? ກາງຄືນ. ກາງຄືນນີ້ແຫຼະເພິ່ນລະ. ຈັບທັນບໍ່ໂຈນ? ເຮົາຈັບແລ້ວ. ມີຫຍັງແດ່ເສຍ? ຈັບບໍ່ທັນ ເພິ່ນເປີດປະຕູປະເລີຍເດ້ ເຂົ້າເພິ່ນກໍລັກໝົດ. ເຂົ້ານຳບໍ່? ເຂົ້ານຳເພິ່ນຕັກເອົາບໍ່? ໂດຍ. ບໍ່ ເພິ່ນເອົາເປັນເປົາແລ້ວ ໃຜຊິໄປຕັກເອົາ. ເອົາເປັນເປົາເລີຍ. ໂດຍ. ສະແດງວ່າມາຫຼາຍຄົນເດ້ນີ້ເນາະ. ໂດຍ ແລ້ວກະ ນ້ຳຫວານກໍໝົດເພິ່ນລະ ໝົດເລີຍໂຊນນີ້. ໂອ້ ພຸ້ນ ຢາສູບອີ່ຫຍັງໝົດເລີຍນີ້ ແຖວນີ້ ປາກະປ໋ອງ ແປ້ງນົວອີ່ຫຍັງໝົດ. ຫຼາຍແຫຼະ ປະມານ ສົງໄສນະ ສອງສາມຄົນພຸ້ນເລີຍເນາະ. ສາມ ຫຼັກສາມ ສາມສີ່ 3 4 ລ້ານນະ. 3 4 ລ້ານ ບໍ່ແມ່ນສາມສີ່ຄົນ. 3 4 ລ້ານບໍ່? ໂດຍ. ບໍ່ ຄວາມເສຍຫາຍເນາະ. ໂດຍ. ສອງເທື່ອແຫຼະ. ສອງເທື່ອແລ້ວ ມີແຕ່ຫາແນວມາປິດແລ້ວບັດນີ້. ໂດຍ ແມ່ນແຫຼະ. ເທື່ອໜຶ່ງບໍ່ຮູ້ ເທື່ອໜຶ່ງຮູ້. ເຮົາຊື້ໄມ້ຝາໂຊລາແລ້ວມາປິດ. ບໍ່ ຊື້ໄມ້ສີ່ແປດຫັ້ນນະ ອັດ ໄມ້ສີ່ແປດກໍໄດ້. ໄປຊື້ອັນນັ້ນ ຖ້າມີເງິນຊື້ວົງຈອນ. ວົງຈອນປິດ ຊື້ກ້ອງບໍ່? ຈັກເທົ່າໃດເນາະ ວົງຈອນ ວົງຈອນປິດ ກໍບໍ່ແພງເນາະ. ໝື່ນປາຍຕິ. ເຮົາກໍເອົາລາຄາຍ່ອມເຍົາກໍໄດ້ ກໍມີຢູ່. ໂດຍ ພໍຈັບໜ້າໂຈນກໍໄດ້ເນາະ. ໝື່ນປາຍ ໂອ້ ໝື່ນປາຍ. ໃຫ້ນ້ອງໃສ່ໄດ້ເຂົ້າມາເຜົາອີກ. ເທົ່າໃດເງິນເຮົາ? ໂອ້ຍ ເຮົາເຂົ້າມາເຜົານະ ໂອ້ຍ. ອັນນັ້ນເນາະ. ບໍ່ ກໍເອົາລາຄາຍ່ອມເຍົາເອົາກໍໄດ້ ມັນກໍມີຢູ່ລາຄາ ຊິລັກເອົາ 4-5,000 3,000 ນີ້ກໍມີ. ກໍແຮງດີລະວ່າໄດ້ຜົວງ່າຍໆ. ເອີຍ ບໍ່ຢາກ. ກິນເຂົ້າກິນນ້ຳແລ້ວບໍ່? ກິນມາແລ້ວ ກິນມາແລ້ວ. ກິນແລ້ວບໍ່? ກິນຍັງນະບ່າວ? ກິນອາຫານຢູ່ຕະຫຼາດເຊໂປນຫັ້ນແຫຼະ ຫຼາຍຢ່າງຢູ່. ໂດຍ. ເອົາກິນໜໍ່ໄມ້. ໂດຍ. ກິນໜໍ່ໄມ້ ໂດຍ ມື້ວານນີ້. ຄັກແລ້ວນະ. ເດ້ ໜໍ່ໄມ້ມື້ວານນີ້ກໍຊື້ຊອຍນ້ອງລັງ. ນ້ອງລັງ. ໂດຍ ຖົງ 15,000 ເພິ່ນຂາຍໜໍ່ໄມ້ຫຼາຍ. ເຈົ້າເປັນເອື້ອຍລາວບໍ່? ບໍ່. ອາຍຸຊ່ຳກັນບໍ່? ບໍ່ ເພິ່ນບໍ່ຮູ້ຄືກັນ ແລະ ເພິ່ນໄດ້ແຫຼະ ອາຍຸປະມານ 15 ປີ ແຕ່ເຮົາຊິໃຫຍ່ກວ່າໜ້ອຍໜຶ່ງບໍ່? ນ້ອງລັງແຫຼະ. ໂດຍ ແຕ່ໂຕເຮົາມັນໃຫຍ່. ກໍນັ້ນແຫຼະ ລາວວ່າຈຶ່ງຖາມ. ນ້ອງລັງຢູ່ໃສ? ໃຜເກີດກ່ອນ? ໃຜເກີດກ່ອນ ບ່າວບຸນຄົງ ເຈົ້າຮູ້ຢູ່ບໍ່? ນ້ອງລັງ. ນ້ອງລັງແຫຼະເກີດກ່ອນ ເວົ້າ ນ້ອງລັງປະມານ 15 ປີ. ລະວ່ານັ້ນກະ ລະວ່າຖາມຕອນນັ້ນຄືວ່າ 10 13 ຫຼື 10 ນ້ອງລັງ. ລາວກັບນ້ອງອອຍ ນ້ອງອອຍ 14 ປີ ລາວເປັນເອື້ອຍ. ບໍ່? ໂດຍ. ລາວໄດ້ປະມານ 14 ປີ ເຂົ້າ 15. ໂຈນປຸ້ນຮ້ານ ບ່າວບຸນຄົງ ພີ່ນ້ອງເອີຍ. ໂດຍ. ພໍດີມື້ນີ້ກະຊິພາທາງບ່າວແກ້ວເພິ່ນເຂົ້າຫວຽດພຸ້ນແຫຼະ. ເຂົ້າຫວຽດບໍ່? ໂດຍ. ໂອ້. ໄປບໍ່ນ້ອງໄຊກະ? ໄປ ໄປ ໄປເບິ່ງລົດເພິ່ນວ່າ ໄປ ຊື້ໃຫ້ທາງນ້ອງເພິ່ນ. ໂດຍ. ໂດຍ ໂດຍ. ຫາບ່າວບຸນຄົງກໍເລີຍວ່າ ເອົ້າ ບ່າວ ບ່າວຊິໄປລົດໃດຊະ? ໄປນຳພໍ່ເຮົາບໍ່? ແມ່ນ. ໄປນຳເຮົາ. ເຈົ້າຊິໄປບໍ່ລະ? ບໍ່ແຫຼະ. ດຽວເຈົ້າໄປແລ້ວຊິໃຫ້ບ່າວໄລໄປນຳ. ໄປນຳກໍໄດ້ ໄປ ໄປນຳກໍໄດ້ ເອົາລົດຂ້ອຍໄປກໍໄດ້ ເອົາລົດຂ້ອຍໄປກໍໄດ້. ຂ້ອຍບໍ່ກ້າເອົາລົດຂ້ອຍໄປ. ເອົາລົດຂ້ອຍໄປກໍໄດ້. ເອົາລົດບ່າວລາວລະ. ຮະ? ວ່າຊິໄປແປງຢູ່ຫວຽດໄດ້ບໍ່? ໄດ້ ເປັນຫຍັງໃສ່ ລົດໃຜ? ວ່າລົດເຮົານີ້ມີໜັງສື ຊິເປັນຫຍັງ? ລາວຊິເອົາໄປແປງ. ລົດເຮົາກໍມີໜັງສືຄືກັນ. ເສື້ອມັນແຕກເດ້ ເສື້ອຊິຈອດ. ອໍ. ສ່ວນຫຼາຍລົດຫວຽດນະ ເຂົາຂີ່ດີໆນະ. ໂດຍ. ໝຸ່ນບໍ່ໄດ້ຂ້ອຍນະ. ແຕກຄືກັນເຈົ້າບໍ່? ແຕກແລ້ວ ທັງຕາທັງແບນມື້ວານນີ້. ເອົ້າ ບັດນີ້ເຮົາກໍຊິພາກສອງແລ້ວ ບັດນີ້ຫາກະຕັ້ງມື້ວານນີ້ ທາງບ່າວແກ້ວ ບ່າວໄລ. ໂດຍ. ຊິພາກສອງກ່ອນ. ພາກຊ່ອງ. ນ້ອງໄຊພາລຸຍ. ນ້ອງໄຊພາລຸຍ. ໂອ້ ດຽວບ່າວໄລເນາະ. ໂດຍ ໂດຍ. ສາຍລຸຍ ບໍ່ແມ່ນພາລຸຍ. ສາຍລຸຍເນາະ. ແມ່ນ. ພາເລາະເປັນຫຍັງ? ນັ້ນແຫຼະ ຂ້ອຍຢາກຕັ້ງແບບນັ້ນ ແຕ່ພໍ່ຂ້ອຍໃຫ້ຕັ້ງແບບນີ້. ພາເລາະບໍ່ຄັກແລ້ວເນາະ ແປວ່າເຮົາໄປເລາະຫຼິ້ນນະນະ. ໂອເຄ ໂອເຄ ເອົາລຸຍແຫຼະເນາະ. ນະ. ລຸຍຢ່າງດຽວເນາະ. ຈັກຄົນລະຄົນຕິດຕາມ? ຄົນຕິດຕາມແປດຄົນ ຫາກະຕັ້ງມື້ວານນີ້. ໂອ້ຍ ໄດ້ຢູ່. ລົງຈັກຄລິບເດ້? ຫາກະລົງຄລິບໜຶ່ງ. ນີ້ຖືວ່າໄວນະ. ຂ້ອຍລົງເອງເດ້ ຂ້ອຍຕັດເອງເດ້. ແມ່ນເນາະ ນີ້ເກັ່ງນີ້. ໂດຍ ຝາກຕິດຕາມແດ່ເດີ ທາງບ່າວແກ້ວ ແລ້ວກະທາງ FC ທາງບ່າວໄລ. ໃສ່ ເບິ່ງ ເບິ່ງ ເບິ່ງ. ນ້ອງໄຊ ສາຍລຸຍ. ໂອເຄ ຝາກຕິດຕາມແດ່ເດີ ພໍ່ແມ່ພີ່ນ້ອງ. ຮອດພັນປາຍກໍຜ່ານແລ້ວ ເພາະວ່າເຊື່ອມ AdSense ດຽວກັນເດ້. ໂອ້ ຢ່າໄປເຮັດກໍໄດ້ ເຊື່ອມ AdSense ດຽວກັນນະ ມັນ ບໍ່ເຮັດໄດ້ ບໍ່ເຮັດກໍຢ່າ ຖ້າລາວບ່າວແນະນຳຊະ. ຊຸມື້ນີ້ຄັນມີຊ່ອງດຽວກັນນະ ຄືເງິນເຈົ້າມັນກໍຢູ່ນີ້ຢູ່ແລ້ວ ເພາະວ່າຂອງພໍ່ເຈົ້າມັນກໍໄດ້ ເຈົ້າຍື່ນເອົາເລີຍ ຍື່ນເອົາຕົວໃໝ່ເລີຍ ບ່າວບຸນຄົງເອີຍ. ໂດຍ. ບອກແລ້ວວ່າເຮັດໃຜເຮັດມາ. ເຮັດ ນັ້ນແຫຼະ ຂ້ອຍເວົ້າແລ້ວ. ຄົນລະອັນໂລດ. ແມ່ນເນາະ ຂ້ອຍກໍເລີຍໄດ້ເງິນຜູ້ດຽວຂ້ອຍເນາະ. ໂອ້ຍ ຢອກ. ກໍເຮັດຊ່ອງເອົາ AdSense ໃຜມັນໂລດ ມັນຈັ່ງສະບາຍ. ໂດຍ ໂດຍ. ເພາະວ່າເຫັນບໍ່ ຊ່ອງບໍ່ຕຽງອີ່ຫຍັງ ຊ່ອງໃຫຍ່ກໍປິວເດ້. ໂດຍ ແມ່ນແຫຼະ. ປິວເບິດແລ້ວ. ຊ່ອງບໍ່ແກ້ວກໍໄປ. ຂ້ອຍນີ້ແຫຼະ ຈັກຍາມໃດນີ້ ຊ່ອງດຽວຊ້ຳ. ໂອ້ຍ ບ່າວຢ່າເວົ້າແບບນັ້ນແມ່. ເອົ້າ ກໍທຳໃຈໄວ້ຢູ່ໃດ໋. ຜ່ານແລ້ວບໍ່? ຜ່ານຮຽບຮ້ອຍແລ້ວ. ກໍມີສອງຊ່ອງດີໆນະ. ຂ້ອຍນະທຳໃຈໄວ້ຢູ່ແລ້ວຂ້ອຍນະ. ຜ່ານນະ ບ່າວຄືຜ່ານໄວແທ້. ຜ່ານແລ້ວ. ຜ່ານ ຜ່ານແຕ່ດົນແລ້ວ ຜ່ານເພິ່ນເນາະ. ລົງຄລິບຫ້າມື້ຜ່ານ. ແລ້ວອັນເລື່ອງຜ່ານນະ ມັນຜ່ານຢູ່ແລ້ວແຫຼະ ແຕ່ວ່າບັນຫາເຮົາຜ່ານມາແລ້ວ ເຮົາຊິຫາວິວຈັ່ງໃດຫັ້ນນະ. ໂອ້ຍ ຜ່ານ. ຖ້າຂ້ອຍນະບໍ່ຍາກເດ້ນະບ່າວ. ຖ້າຂ້ອຍຜ່ານແລ້ວບໍ່ຍາກ. ໂດຍ. ພູນີ້ຂ້ອຍຊິພາປິ່ນພູພຸ້ນແຫຼະ. ມີແຕ່ວ່າ ນັ້ນແຫຼະ ຕອນນີ້ກໍ ໂດຍ ຫາຊິໄດ້ແປດຄົນເນາະ. ໂດຍ ຝາກຕິດຕາມຫຼາຍໆເດີ. ຜ່ານຢູ່ດອກ. ໂອ້ ຈະນ້ອຍກະຜ່ານຢູ່ແລ້ວ. ເຮົາຫາກະຕັ້ງມື້ວານນີ້ເດ້ ເຮົາກະມີຜູ້ຕິດຕາມແປດຄົນແລ້ວເດ້ນະ. ທາງນ້າບ່າວລາວເພິ່ນ ອາຈານລາວ. ອາຈານລາວບໍ່? ໂດຍ ເພິ່ນຕັ້ງ. ເດີ ແລ້ວວ່າກໍວ່າຊິເອົາໂທລະສັບເມຍມາໃຫ້ອາຈານລາວຕັ້ງໃຫ້ຢູ່. ໂດຍ. ພໍໄດ້ໃຫ້ເມຍຖ່າຍກອກໆແກກໆໃນເຮືອນໃນຊານ. ເອົາ ເມຍນະບ່າວບໍ່ໄດ້ຕັ້ງ ບໍ່ໄດ້ຖ່າຍຄລິບບໍ່? ຍັງບໍ່ທັນໄດ້ຕັ້ງໃຫ້. ໂດຍ ການນະບ່າວກໍສອນຫັ້ນແຫຼະ ຄ່ອຍສອນ ຄ່ອຍເປັນຄ່ອຍໄປ. ໂດຍ. ຂ້ອຍກະຮຽນສອງມື້ແລ້ວກໍເປັນເລີຍ. ຕັດເປັນແລ້ວບໍ່ຄລິບ? ຫາກະຕັດມື້ວານນີ້ແລ້ວກໍເປັນ. ອັນນີ້ມັນຊິຍາກຫຍັງຕັດຄລິບ? ແຕ່ງພາບແຕ່ງຫຍັງໄດ້ຢູ່ດອກນ້ອງໄຊເນາະ. ໂອ້ ຄົນເກັ່ງເນາະ ແປັບດຽວເນາະ. ກະແນມຢ່າໃຊ້ AI ຫຼາຍເດີ. ເຮົາບໍ່ຢາກໃຊ້. ໃຊ້ ຊ່ອງບໍ່ແກ້ວກໍໃຊ້ AI ຫຼາຍນະ ມັນປິວ. ໃຊ້ AI ເດ້ ມັນງ່າຍເນາະ. ມັນງ່າຍເດ້. ເອົາແລ້ວກໍປຶບ ບັດແລ້ວມັນເຮັດວຽກບໍ່ຮູ້ເມື່ອເລີຍ. ບໍ່ໃຊ້ຫຼາຍກໍຢ່າ AI ເພາະວ່າມັນພໍເຮົາເຂົ້າໄປໃນຊ່ອງເຮົາແລ້ວ ມັນບໍ່ມີມູນຄວາມຈິງຫັ້ນນະ. ແມ່ນ. ມີແຕ່ພາບໜ້າປົກ ບັດ ປາດ ຄືຈັ່ງວ່າ ຄືຈະບໍ່ຕົງປົກຄືເຮົານີ້ແຫຼະ. ມັນບໍ່ຕົງປົກເດ້. ຄົນຂີ້ຮ້າຍ ຫຼອກລວງ. ງາມ. ແມ່ນ. ໂພດໂພ ມັນເຮັດ ເວົ້າຈັ່ງຊັ້ນຂ້ອຍຊິໜີແຫຼະ ຂ້ອຍກໍໃຊ້ຟິວເຕີຫຼາຍເດ້. ບໍ່ກະ ມີຕິກຕັອກ. ມັນບໍ່ກ່ຽວ ແຕ່ນະ ບໍ່ພູດເຖິງຫັ້ນນະ. ໂດຍ ເຮົາແຕ່ງພາບ ເຮົາກໍ ໂດຍ ບໍ່ໃຊ້ AI ຫຼາຍກໍໄດ້. ໂດຍ. ລະວ່າເອົາລຽວໆເລີຍ ລະວ່າເອົານີ້. ພໍແຕ່ບ່າວແກ້ວ ຂໍອະນຸຍາດຖາມໜ່ອຍເດີ. ໂດຍ. ນະບ່າວຢູ່ບ້ານໃດ? ຂ້ອຍບໍ່? ໂດຍ. ຢູ່ເຊກອງຫັ້ນແຫຼະຂ້ອຍ. ເຊກອງ. ໂດຍ. ແມ່ນ. ໃຕ້. ຊາວໃຕ້. ໃຕ້. ແລ້ວກໍມາຢູ່ພີ້. ຂ້ອຍຢູ່ດົງຫີນພຸ້ນ. ລາວວ່າໄດ້ເມຍຢູ່ແຖວບ້ານລາວຫັ້ນແຫຼະ. ມາຢູ່ພຸ້ນ. ລາວເປັນທະຫານ. ໂດຍ. ດຽວນີ້ເດ້? ດຽວນີ້ກໍເປັນຄືເກົ່າຫັ້ນແຫຼະ. ຍັງເປັນຄືເກົ່າ. ເວົ້າຫຼາຍ ລາວຈັບເດ້. ຈັບໂຈນໃຫ້ແດ່. ຈັບໂຈນໃຫ້ແດ່. ເອົ້າ ເວົ້າເປັນທະຫານນະ ສອບສວນໂຈນໃຫ້ແດ່. ບອກລາວຈັບໂຈນໃຫ້ແດ່. ບໍ່ແມ່ນສາຍເຮົາ. ອັນນີ້ທະຫານເຝົ້າອັນນັ້ນ ແບບ ເອົ້າ ແຕ່ວ່າເປັນທະຫານກໍມາເຝົ້າເຮືອນໃຫ້ເຮົາແດ່. ເອົາກໍໄດ້. ເຮັດຢູ່ໄດ້ລະ. ຄະແນນຈ້າງໃຫ້ເນາະ. ໂອ້ຍ ບໍ່ໄດ້ຍາກເນາະ ບ່າວແກ້ວເນາະ. ເອົາມາເຝົ້າແລ້ວນອນຢູ່ນີ້ເລີຍເດ້ນີ້. ໂອ້ ນອນລາເນາະ. ຄ່າຫ້ອງກໍບໍ່ໄດ້ເຊົ່າ. ຖ່າຍຄລິບ ເນາະ. ສະບາຍ. ແຖມໄດ້ເງິນເດືອນພ້ອມເນາະ. ໂອ້ ເງິນເດືອນກໍໄດ້ ສະບາຍ. ຂະໜົມກໍກິນເລີຍ ຢາກກິນເນາະ. ຢາກກິນຫຍັງກໍກິນ. ຢູ່ລັກກິນທຸກຄືນນີ້ແຫຼະ. ເອົາໄປເອົາມາ ຕົກລົງ ເບຍເບິດເດ້. ຕົກລົງຈ້າງມາ ຕົກລົງຈ້າງມາເຝົ້າ ຫຼືຈ້າງມາກິນ? ຈ້າງມາກິນນີ້ ບໍ່ກິນຈະໂຈນໄດ້ນີ້. ໂອ້ຍເນາະ ຄົນເຮົານີ້ກໍຈັກແມ່ນຢາກລັກຢາກເລັມ ພີ່ນ້ອງເອີຍ. ສູງຊ່ຳໃດກໍປີນໄດ້ ໃຊ້ພວກເພິ່ນປີນຂຶ້ນໝ່ອງໃດນ້ອງໄຊ? ບໍ່ ຄືພາໄປເບິ່ງ ນີ້ວ່າພີ່ ຂ້ອຍຊິພາມານະບ່າວ. ເບິ່ງເນາະ ຊ່ອງນະບ່າວ. ນີ້ ເບິ່ງນີ້ຈົນແປ້ນໝົດ ເພິ່ນຢຽບນະ. ຮອຍຕີນເພິ່ນໝົດ. ເພິ່ນປີນ ແຕ່ນີ້ນະຮອຍຜ້າ. ເພິ່ນປີນແຕ່ທາງນີ້ບໍ່? ນີ້ທາງເທິງນີ້. ກ່ຽວອັນນີ້ເນາະ. ໂດຍ. ຊິແມ່ນສອງສາມຄົນ ແລະມີຜູ້ຮັບເອົານີ້ເນາະ. ໂອ້ ປະມານສີ່ຫ້າຄົນນີ້ແຫຼະ. ຂຶ້ນໄດ້ຈັ່ງໃດວະ? ໂອ້ ເນາະ. ໂອ້ໂຫ ງຶດເດ້ຂ້ອຍ ເບິ່ງ ອຶບ ນີ້ເດ້ ຜູ້ໜຶ່ງຍູ້ກົດ. ຜູ້ໜຶ່ງຍູ້ກົດ ນີ້ພີ່ນ້ອງເອີຍ ຮູນ້ອຍໆນີ້ ນີ້ ໂອ້ ຂ້ອຍຂຶ້ນກໍຍັງໄດ້ເດ້ ໄດ້ເບົາໄຫຼນີ້ນະ ຂ້ອຍຂຶ້ນກໍໄດ້ ໃຊ້ຂຶ້ນເບິ່ງດູ ລອງມາດູ ຕ້ອງມີໝູ່ຍູ້ກົດເຮົາຈະຂຶ້ນໄດ້ ຢ່າເດ້ ຢ່າ ໃຊ້ໄວ ໄວເດ້ ພຸ້ນ ໄວ ມີອະໄລ ມາຍູ້ກົ້ນເດ້ ເອີຍ ບໍ່ຢາກ ເຮົາຂຶ້ນກໍໄດ້ ບໍ່ຈຳເປັນຕ້ອງຍູ້ກໍໄດ້ ຈັບ ດຽວຊ່ອງບ່າວຊິປິວນີ້ນະ ໂອ້ຍ ເອົາແບບຢ່າງແມ່ ເອົາ ຊ່ອງປິວເທົ່າໃດຂຶ້ນນີ້ນະ ພຸ້ນ ໄປ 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 ໄດ້ແລ້ວ ນີ້ໆ ຂ້ອຍຊິຂຶ້ນທາງນີ້ ຊ່ອງນະບ່າວ ຢູ່ນີ້ຈົນເປັນຮອຍໝົດເລີຍ ນີ້ ມາພີ້ ມາພີ້ ນີ້ ເບິ່ງເອົາເດີ ເບິ່ງເອົາເດີ ແລ້ວຊື້ກ້ອງເອົາມາຕິດ ເບິ່ງເອົາເດີນະບ່າວ ອົບ ໄມ້ນະບ່າວພຸ້ນ ຊິແຕກລູກ ລະວັງໄມ້ເດີ ລະວັງໄມ້ຕົກເດີ ບໍ່ຕົກ ໄດ້ແລ້ວ ນີ້ເດ້ ນະບ່າວ ເຈົ້າຊົບຫົວເຂົາດູຫະ ໄດ້ ຊິເປັນຫຍັງ ໄດ້ບໍ່ ໄດ້ ໃຊ່ຫະ ຄືບໍ່ລົງ ອ້າວ ລົມຂ້ອຍມັນຕິດ ສົງໄສເດັກນ້ອຍນະຂຶ້ນນີ້ເນາະ ເອົາ ບັດນີ້ຜົມເຕັມ. ເອີຍ ເດັກນ້ອຍ ຂອບໃຈ. ໂອ້ ເຂົ້າໄດ້ຈິງ ຊ່ວງໃຈ ເປີດໂປ່ງຢ້ຽມເທົ່ານັ້ນແຫຼະ ເພາະວ່າເພິ່ນບໍ່ເປີດນັ້ນ ເຮົາກໍບໍ່ຮູ້ຄືກັນ. ເພິ່ນເປີດໂປ່ງຢ້ຽມປະເອົາໄວ້ ເພິ່ນເຂົ້າມາແລ້ວ ເພິ່ນບັດເພິ່ນເອົາອອກ ເພິ່ນເປີດອອກທາງນີ້ເນາະ. ໂອ້ ກໍແມ່ນແລ້ວ. ແຕ່ວ່າສອງເທື່ອ ຂຶ້ນໄດ້ແລ້ວກໍ ປົດລັອກອີ່ຫຍັງ ບັດດຳ ມັນຊິລຳບາກແຕ່ຕອນເຂົ້ານະນີ້. ແມ່ນ ແບບນີ້ແຫຼະ. ຕອນອອກສະບາຍ ຕອນອອກໂຍສະບາຍເດ້. ດີເມຍເຮົາຕອນເຊົ້າລາວໜຶ້ງເຂົ້າເບິ່ງ ເທົ່າໃດ ເຂົາຄືເປີດປະຕູ. ເປີດປະຕູໄວ້ແລ້ວກໍ ເຂົ້ານະ ເຂົາເອົາໄປຈັກສອບເຂົ້າ? ສອບດຽວ ສອບດຽວ. ໄດ້ໃຈບໍ່ ເຈົ້ານັບໄວ້. ໂດຍ. ຢູ່ເນາະ ເຂົ້າເຮົາຊື້ມາ ເຮົາກໍຮູ້ແລ້ວວ່າເຮົາຂາຍຈັກສອບ ຈັກສອບເດ້. ຂາຍຈັກສອບ. ແຕ່ອັນນີ້ແຫຼະ ພວກແປ້ງນົວ ເກືອ ປາກະປ໋ອງ ກ້ຽງເລີຍ ກ້ຽງເລີຍ ຢາສູບອີ່ຫຍັງໝົດ. ເພິ່ນຄືຊິອຶດເຂົ້າ ອຶດອາຫານຫັ້ນແຫຼະ. ກະຈັ່ງວ່ານີ້ແຫຼະ ບາງເທື່ອກະຂີ້ຢາ. ແມ່ນ ໂຈນກະຈອກແມ່ເຮົາ. ໂຈນກະຈອກ ໂອ້ ບໍ່ໄດ້ກະຈອກເດ້ນີ້. ເຂົ້າໄປນີ້ລະ ແລ້ວວ່າກັບແຈໄດ້ເວົ້າ ກະແຈນະ ບໍ່ ມັນເອົາອອກຍາກລົດນະ. ລົດນະເພິ່ນບໍ່ເອົາ. ໄດ້ເຂົ້ານ້ຳຈຳປາກິນ. ຄົນອື່ນກໍເອົາໄປແລ້ວ. ໂຈນກະຈອກບໍ່? ໂອ້ຍ ເອົາ ຢ້ານວ່າເຈົ້າລັອກໄວ້ ມີກະແຈຢູ່ນີ້ບໍ່? ບໍ່ ບໍ່ມີ ບໍ່ມີ ມີແຕ່ເບື້ອງນີ້. ມີແຕ່ເບື້ອງນີ້ ຢູ່ແຕ່ເບື້ອງນີ້ ເບື້ອງນັ້ນເຂົາເປີດຊື່ໆ. ແຕ່ ເຈົ້າປິດປະໄວ້ຊື່ບໍ່ນີ້ນະ? ໂດຍ. ບໍ່ໄດ້ມີກະແຈລັອກບໍ່? ບໍ່ ພຸ້ນກະແຈເບື້ອງອັນນັ້ນ. ນີ້ມີລັອກ ນີ້ເບື້ອງບາກແກ້ວຫັ້ນ. ສະແດງວ່າຄົນມາຍາມມື້ຄືນຢາກເປີດຂຶ້ນກໍໄດ້ບໍ່? ມັນມີລັອກຢູ່ເດ້. ອໍ ມັນມີລັອກຢູ່ນີ້. ສອງເທື່ອ ເທື່ອໜຶ່ງຫັ້ນ ເມຍເຮົາ ຫັ້ນເດ້ ຮອຍຕີນອີ່ຫຍັງ. ເຮົາເປີດປະຕູ ຢູ່ນີ້ເສື້ອມັນແຄບ ຢູ່ນີ້ມັນກະທີ່ ຢູ່ນີ້ມັນກະກວ້າງ ຢູ່ນີ້ມັນກະກວ້າງ. ຢູ່ນີ້ກວ້າງສຸດ ເພິ່ນເລືອກເດ້. ດີແຕ່ເຂົາບໍ່ລັກ ແທ້ໆກະບໍ່ແມ່ນ ລາວລັກແລ້ວ. ໂຈນຫັ້ນແຫຼະ. ໂດຍ ເພິ່ນເລືອກ ເປີດທາງນີ້. ເສຍຫາຍຫຼາຍເຕີບເນາະ. ແປ້ງນົວ ແປ້ງນົວຈົນຊິກ້ຽງເລີຍກັບເກືອນີ້ນະ. ເບິ່ງເກືອກໍຈົນກ້ຽງແລ້ວ ເພິ່ນຄືຊິບໍ່ມີເກືອແປ້ງນົວກິນຫັ້ນແຫຼະ. ມື້ເຂົ້າພັນສາເດ້ ມື້ເຂົ້າພັນສາເລີຍ ເຊັນເອົາໄວ້. ຫຼືເປົ່າ? ມີນະ ລາວຈົນອຸດໜູນເຄື່ອງແຕ່ບໍ່ຈ່າຍເງິນ. ມື້ເຂົ້າພັນສາ ຈົນມາອຸດໜູນແຕ່ບໍ່ຈ່າຍເງິນ. ເຈົ້ານອນຢູ່ໃສຊະ? ເຮົານອນຢູ່ເຮືອນປ້າ. ໂອ້ ເຈົ້ານອນຢູ່ພຸ້ນເຈົ້າເນາະ. ໂດຍ ບໍ່ ເຮົາກໍບໍ່ໄດ້ນອນຄືກັນ ແຕ່ອັນນັ້ນ ອັນນ່າ ລູກປ້າເຮົາມາເດ້ ເພິ່ນເອົາຜົວ ແລ້ວເພິ່ນມາຫຼິ້ນເຮືອນແມ່ເພິ່ນ ເຮົາກໍເລີຍໄປນອນນຳເພິ່ນ. ອັນຜູ້ທີ່ລະບ່າວຖ່າຍຫັ້ນບໍ່? ບໍ່ ບໍ່ແມ່ນ. ມີອີກບໍ່ນີ້? ໂອ້ ແມ່ນຜູ້ນັ້ນແຫຼະ. ນັ້ນ. ເພິ່ນຫາກໍມາ. ໃສມາກໍແຕ່ມື້ລະບ່າວຖ່າຍແມ່ນບໍ່? ເພິ່ນມາອີກເດ້. ມາອີກບໍ່? ໂດຍ ສາມເທື່ອແລ້ວ. ສາມເທື່ອແລ້ວ. ເພິ່ນມາຮັບຜົວເພິ່ນເດ້ ຜົວເພິ່ນໄປເຮັດວຽກເດ້. ຜົວເພິ່ນເຮັດວຽກຫຍັງນະ? ເຮັດວຽກສານເຄມີ. ສານເຄມີ. ບໍ່ຢ້ານບໍ່? ບໍ່ຮູ້ຄືກັນແຫຼະ. ລາວເຮັດຢູ່ໃສ? ຢູ່ບ້ານເຟືອງ. ໂອ້ ຢູ່ບ້ານເຟືອງ. ຫ້ວຍຊານ. ບ້ານຫ້ວຍຊານ. ໂດຍ ຫ້ວຍລົວ. ລະບ່າວຄືຊິຮູ້ດີຢູ່ດອກ. ຄິວແຮງດີນະ. ຄືຊິຄິດຮູ້ຢູ່ໄດ້ບາດນີ້ເນາະ. ໂດຍ. ຮູ້ຢູ່ ກໍຜ່ານເລື້ອຍຢູ່ ຜ່ານໄປຊາຍແດນ ເພາະວ່າມັນເປັນເສັ້ນທາງຜ່ານເດ້. ໂດຍ. ຮູ້ຢູ່. ທາງຜ່ານບໍ່? ເອົາ ກະຊື້ກ້ອງຫັ້ນລະມາຕິດເອົາບັດນີ້. ໂດຍ. ຊິໄດ້ຮູ້ ແຕ່ວ່າຄົນກະຊິຢູ່ແຖວນີ້ແຫຼະ ຄົນໂຈນກະ. ໂດຍ ແຖວບ້ານເຮົາເອງ. ມີແຕ່ນອນເຝົ້າຫັ້ນແຫຼະ ນຳຫັ້ນແຫຼະ ໃສ່ ເນາະ ເຝົ້າກັບໃຫຍ່ຫັ້ນແຫຼະ ນອນ. ແມ່ນ ພໍ່ເຮົາເຝົ້າກັບແມ່ ເຮົານອນຢູ່ເທິງເຮືອນ. ຄືນ້ອງໃສ່ກະບໍ່ກ້ານອນແລ້ວ. ກ້ານອນເນາະ. ເປັນຜູ້ຊາຍຄືຢູ່. ຂາຍເບິດແລ້ວບໍ່ໝາກພ້າວອະ? ໝາກພ້າວ ວ່າ ເຍະເຈີໝາກພ້າວ. ຍັງບໍ່ໝາກໜຶ່ງ? ບໍ່ ອັນຖາມຫັ້ນນະ ເອົາມາຂາຍເບິດເລີຍບໍ່? ໝົດ. ຫຼືວ່າຜ່າກິນເອງ? ໝົດແລ້ວ. ຫຼືວ່າຜ່າກິນເອງບໍ່? ກິນເອງ. ກິນເອງ. ກິນເອງໄດ້ເລີຍ ວ່າຫຼາຍໜ່ວຍ. ກໍພໍຊື້ຢູ່ໄດ໋ພີ່ນ້ອງ ໜ່ວຍ 5000 ເນາະ. ໂດຍ ຂາຍໜ່ວຍ 15. ຂາຍ ໂອ້ ບ້ານລາວວ່າໜ່ວຍ 20 30 ພຸ້ນເດ້. 25. 25. ເຮົາ ໄປຊື້ຢູ່ພຸ້ນໜ່ວຍ 5000 ແຕ່ນະບ່າວ. ໂອ້ຍ ເຮົາ ຍັງຫຼາຍບໍ່ບ່າວ? ຂຶ້ນເອງຈົນຊິຕາຍ. ຫຼາຍບໍ່? ໄປຄົ້ນຍັງ ໄປກິນບໍ່? ໄປກິນບໍ່? ໄປຊື້ບໍ່? ຊື້ເອົາເມືອໃຫ້ເມຍຂາຍຢູ່ບ້ານນະດຽວນີ້. ໄປ ເຂົາຊິໄປ. ຂຶ້ນເອງບໍ່? ຈ້າງເຂົາເຈົ້າ 50 ພັນ. ເອີ ໄດ້ຢູ່ຊ່ຳນະ. ຈັດການໄປ. ເອົາເມືອຂາຍເນາະ. ປ້າ ຈົນຊິຕາຍ. ບໍ່ຍາກດອກ. ຝາກນຳລົດບໍ່? ຝາກນຳລົດ ບໍ່ບຸນເມືອເຕີມນ້ຳມັນໃຫ້ລາວ. ບໍ່ນະບ່າວ ມັນບໍ່ກ່ຽວ ແລ້ວແຕ່ຈິດໃຈເຮົາ ລາວກໍບໍ່ເວົ້າລາຄາລາວອະ. ທາງບ່າວວັງ ໂອ້ ທາງບ່າວຕຽງເພິ່ນເຮັດເຮືອນໃນຕອນນັ້ນເດ້. ໂດຍ ໂດຍ. ຕອນນັ້ນ ໂອ້ ລາວຂຶ້ນແລ້ວເຮົາເອົາເຊືອກຢ່ອນລົງມາບໍ່? ບໍ່ ເຕະ ເຕະ ເຕະ. ເອົ້າ ມັນຊິບໍ່ແຕກບໍ່ຊະ? ບໍ່. ເປັນຫຍັງຄືໄປເຕະໝາກພ້າວຢູ່ເທິງ? ໄປຕັດເອົາ. ບໍ່ ເຮົາຕ້ອງຊື້ເຊືອກໃຫ້ລາວ ຊື້ເຊືອກໃຫ້ຢ່ອນ. ເພິ່ນຢາກມີຢູ່ ແຕ່ບໍ່ມີເຊືອກນະ. ໂອ້ ເຮົາຕ້ອງຊື້ເຊືອກ. ເອີ ໂດຍ ຢາກໄດ້ຢູ່ ແຕ່ບໍ່ມີເຊືອກ. ເຮົານີ້ແຫຼະ ເຮົາຕ້ອງຕຽມໄປໃຫ້ລາວ ເອົາລົງມາເປັນພວງເປັນພວງເລີຍເດ້ ສະບາຍ. ຊື້ເມືອຕັ້ງຂາຍຢູ່ແຄມທາງຫັ້ນນະ. ຄືຊິໄດ້ຢູ່ ເຮົາກໍຈົນໝົດແລ້ວເດ້ ຍັງເຫຼືອ. ເພາະວ່າກະຄິດຢູ່ ຄິດໄວ້ແຕ່ດົນແລ້ວ ບ່າວແກ້ວເອີຍ. ເພາະວ່າມັນກະ ເມຍກະອອກມາຂາຍເຄື່ອງຢູ່ທາງເລື້ອຍຢູ່ຫັ້ນນະ. ແມ່ນ ເມຍນະບ່າວ ເຫັນຢູ່ຕິກຕັອກເມຍນະບ່າວເນາະ. ໂດຍ ແລ້ວກໍຊິຝາກ ງາມ ເນາະ ຊິຝາກໄວ້ໃນເຮືອນໝູ່ລາວຫັ້ນນະ. ໂດຍ ແຄມທາງ ຝາກຂາຍນຳຫັ້ນນະ. ເຮົາບໍ່ເຄີຍເຫັນເມຍບ່າວແກ້ວຈັກເທື່ອເລີຍ. ກະໄປເບິ່ງແຫຼະ ໄປເບິ່ງ. ບໍ່ຢາກ ໄປ ເທື່ອໜຶ່ງເຫັນ. ເອີ ຢາກໄປຄືກັນ. ໄປ. ເອົາ ໂອເຄ ສະ ໜ້າກ່ອນ ມື້ໜ້າກ່ອນ. ບ່າວບຸນຄົງກັບບ່າວແກ້ວຊິໄປຫວຽດເນາະ. ໂດຍ ໄປນຳບໍ່ ບໍ່ເລີຍ? ໂອ້ ຢ້ານບໍ່ໄດ້ໄປດອກລະບ່າວ. ເປັນຫຍັງ? ຢ້ານ ຢ້ານ ຢ້ານຄົນຫວຽດ ເວົ້າພາສາຫວຽດບໍ່ເປັນ. ຂ້ອຍພາໄປ ຂ້ອຍພາໄປຊະ ໄປ. ຮະ? ຂ້ອຍພາໄປ ໄປ. ໄປແລ້ວຢ້ານຊິໄດ້ເມຍຫວຽດອີກ. ໂອ້ເນາະ. ເວົ້າພາສາເພິ່ນບໍ່ເປັນດອກ. ເອົາ ພີ່ນ້ອງເອີຍເນາະ. ໄປ ໄປຊະ ໄປ. ກ່ຽວກັບເຂົ້າໄປເມືອງຫວຽດແລ້ວ. ໃຫ້ທາງບ່າວແກ້ວໄປເບິ່ງ. ບ່າວແກ້ວ ນະບ່າວອອກລົດໄດ້ບໍ່? ໂອ້ ໄດ້ຢູ່ເນາະ. ສະບາຍດີເດີນ້ອງໄຊເດີ. ສະບາຍດີ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.